ດກໍຈັ່ງວ່າກັນ. ມັນເຈັບຄໍ ມັນຂຶ້ນເພີ່ມອີກໄດ໋ ບ່າວຕູນເດ້. ລິດໜຶ່ງເທົ່າໃດເຮີ້ຍ? 32,500 ປີ 31 ຂຶ້ນມາອີກລະ. ມັນລົງເທື່ອ 300 ເນາະ ຂຶ້ນຕັ້ງນັ້ນດີນີ້. ໂອ້ຍ ເດ້ ຄົນຫາຄ່ານ້ຳມັນມາ. ມາເລີຍ ມາ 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 ມາ. ສະບາຍດີ ສະບາຍດີເດີ ສະບາຍດີ. ພໍດີ ທີ່ນີ້ກໍຍັງອັນ ເອົາ ພຸ້ນ ໜຶ່ງ ໂອ້ ຂອບໃຈ ຂອບໃຈ. ໂອ້ ເນາະ ເຂົາເຈົ້າລະມີ ເຮົາລະບໍ່ມີ. ສອງ ບໍ່ແລ້ວກໍໄປຢືມມັນແຫຼະ. ຊ່ອຍລາວອັນ ປ້ອງຊ່ອຍ 500,000 ໃຊ້ບາດນີ້ ຊ່ອຍຄ່ານ້ຳມັນ. ໂອ້ ວົນນີ້ມັນຊິອອກໄດ້ບໍ່ ບໍ່ໄດ້ບາດນີ້. ຖ້າຜູ້ໂດຍສານໂລດແລ້ວນີ້. ຮະ? ບາດນີ້ພີ່ນ້ອງເອີຍ ສຽງກໍອາດຈະຄ່ອຍແດ່ ສີແປກໆແດ່ໜ້ອຍໜຶ່ງເດີພີ່ນ້ອງເດີ. ສຽງບໍ່ແມ່ນແຫບມະຫາຊະນີເດ້ ແຫບຄົນປ່ວຍເດ້ໂຕນີ້ນະ ເຈັບຄໍເນາະ. ເອົາ ພີ່ນ້ອງ ຮອດມື້ຮອດຍາມເນາະ ຕາມທີ່ເຮົາໄດ້ນັດໝາຍກັນໄວ້ ກໍຄືພີ່ນ້ອງ FC ກໍພໍໜ້າຈະຮູ້ລະວ່າໄປໃສພີ່ນ້ອງເອີຍ. ດຽວບ່າວຕູນຈະເວົ້າໃນຄລິບອີກຮອບໜຶ່ງເນາະ ກໍຄືເຄື່ອງຂອງເຕັມທ້າຍລົດນີ້ກໍແມ່ນອັນນີ້ເດ້ພີ່ນ້ອງເອີຍ ນຳເຄື່ອງນຳຂອງໄປແຈກຈ່າຍ ຫຼືວ່າຊ່ອຍເຫຼືອພີ່ນ້ອງຜູ້ເພິ່ນປະສົບໄພນ້ຳຖ້ວມໃນຄັ້ງນີ້. ແຕ່ວ່າ ນະຕອນນີ້ແມ່ນເດີນທາງລົງໄປຮັບເຄື່ອງກ່ອນ ພໍດີຢູ່ຕາມທີ່ທາງບ່າວຕຽງວ່າຢູ່ສະຫວັນນັ້ນ ເຄື່ອງມັນຫຼາຍເດ້ພີ່ນ້ອງ ກໍເລີຍປະມານຈັກສາມສີ່ຄັນກໍພໍດີແຫຼະເນາະ. ນຳທີມໄປລະພີ່ນ້ອງເອີຍ ທັງບ່າວບຸນ ບ້ານປ່າ ພ້ອມກັບບ່າວຍາວ ແລະ ບ່າວໄດ ທັງບ່າວຕູນນັ່ງພ້ອມທັງບ່າວບຸນສາລະວັນພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ. ຄົນປ່ວຍກັບຄົນປ່ວຍຢູ່ນຳກັນ ແມ່ນ ວ່າຊັ້ນຊະເນາະ. ຂ້ອຍປ່ວຍເຮື້ອຣັງແລ້ວ ຂ້ອຍ 2 ທິດແລ້ວ. ຈະດົນເນາະເຈົ້າເນາະ. ແມ່ນ ແຕ່ພຸ້ນແຫຼະ ບໍ່ເຊົາ ຕັ້ງແຕ່ ແຕ່ວ່າໄອນະລົດລົງ ໄອນະ ໄອນະລົດ. ແມ່ນ ມີແຕ່ມີນ້ຳມູກໃນຈະມູກ. ຂ້ອຍນະແສບຄໍ ຂ້ອຍນະຕາກຝົນສອງມື້ນະບໍ່ໄຫວ. ເຈັບຄໍບໍ່ມີແລ້ວ ມີແຕ່ສະເລດ. ກໍເລີຍມັນຊິເລີ່ມຂຶ້ນຫົວລະບາດນີ້ ໄຂ້ຊິອອກແລ້ວ. ມັນຊິໃຫ້ເຊົາຈັ່ງໃດ ຕາກຝົນຊຸມື້ເນາະ. ຝົນບໍ່ເຊົານີ້ ກຳລັງຊິເຊົາ ບັດຕາກຝົນເປັນອີກ. ອາກາດມັນແປປວນແບບນີ້ ຊີ້ແຫຼະນີ້ນະພີ່ນ້ອງເອີຍ. ກະທາງບ່າວຈັນຖ້າຢູ່ ປຕທ ພີ່ນ້ອງເອີຍ. ໂດຍ ກະຖືວ່າລົດທາງທີມງານເຮົານີ້ປະມານສາມສີ່ຄັນ ຫ້າຄັນ ທັງນ້ອງນິວ ບໍ່ຈັກ ໂດຍ ເຫັນວ່າລົງໄປສະຫວັນຖ້າແລ້ວວ່າຊັ້ນ ກັບນ້ອງມີ. ໂດຍ ກະວ່າຊິໄປແຈກຢູ່ບ້ານຫຍັງເກາະ ກະນີ້ບໍ່ ບ້ານນາມ່ວງ ບ້ານນາມ່ວງ. ທາງບ່າວຕຽງນັດກັບຜູ້ເພິ່ນເປັນ FC ໂດຍ ເນາະ ກະຊິພາທາງບ່າວຕຽງໄປປະສານກັນໃນບ້ານ ແລ້ວຢູ່ບ້ານນາມ່ວງ. ໂດຍ ແຕ່ມັນກໍຫຼາຍອີ່ຫຼີເດ້ພີ່ນ້ອງ ຫຼາຍແຮງ. ຖືວ່າທົ່ວເຖິງເບິດເລີຍເນາະ. ແມ່ນ ນ້ຳຖ້ວມໃນຄັ້ງນີ້ນະ ແມ່ນ ພີ່ນ້ອງ ຖືວ່າສຸດອີ່ຫຼີ ສຸດອີ່ຫຼີ ຫຼາຍ ຖ້ວມເບິດເລີຍພີ່ນ້ອງເອີຍ. ທີ່ຮຽກວ່າຊິພາກັນໄປທ່າແຂກ ແຕ່ວ່າເຫັນວ່າທາງບ່າວຕຽງວ່າທາງໄປບໍ່ໄດ້ບາດນີ້. ມັນຂາດນະ ເພາະວ່າແຂວງເຮົາມັນກໍຖ້ວມນະພີ່ນ້ອງເອີຍ. ແຂວງສະຫວັນນະເຂດເຮົາກໍແຖວບ້ານໃກ້ເຮືອນຄຽງ ແບບຕິດກັບເຊ ວ່າຊັ້ນຊະ. ໂດຍ ນ້ຳມັນເອີ່ຂຶ້ນນະ ມັນໂດດເຕັມຢູ່. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ. ຈັ່ງໃດກໍຝາກພີ່ຝາກນ້ອງ FC ເປັນກຳລັງແຮງໃຈໃຫ້ກັບທີມງານເຮົານີ້ເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງ. ທັງທ້າຍລົດບ່າວຕຽງ ເຈ້ນ້ອຍນ້ອງກໍໄປແລ້ວນີ້ ເບິ່ງນີ້ເດ້ ຍິ້ມເປີຍໆ ໃສ່ໝວກອອກອັນ ມາກິນກາເຟຊື່ຈັກ. ຈັ່ງວ່າ ເຫັນລາວເວົ້ານຳຂ້ອຍຢູ່ມື້ນັ້ນນະ ວ່າຊິໄປຢູ່ບໍ່ ລາວວ່າແຕ່ມື້ວັນທີ 19 ພຸ້ນແຫຼະ. ກໍເລີຍວ່າ ເອົາ ເບິ່ງຕົວຈິງເດີວ່າ ຊິເອົາເຄື່ອງເສື້ອຜ້າຂຶ້ນລົດນຳລາວວ່າ. ອຸ່ນໃຈແລ້ວ ຂ້ອຍເຈ້ນ້ອຍໄປນຳ ເນາະ. ອຸ່ນໃຈແຫຼະ. ອີ ຈອດພີ້ບັດນີ້. ມາພີ້ເຮົາ ອຸ່ນໃຈນຳ ພໍໄດ້ຢູ່. ເອີຍ ເຕີມນ້ຳມັນແດ່ ພໍໄດ້ເງິນເຕີມນ້ຳມັນພີ່ນ້ອງເອີຍ. ໄປແລ້ວ ໄປເອົາລົດແລ້ວ. ພໍໄດ້ເງິນເຕີມນ້ຳມັນນຳນີ້ນະ ຢືມຊ່ອຍ ຊ່ອຍແດ່ນະ. ໂອ້ ເຈ້ນ້ອຍໄປນຳບໍ່? ເອີ ອ້າວ ໂອ້ ບໍ່ໄດ້ໄປບໍ່? ໂອ້ ອຸດສ່າດີໃຈເບິດເມື່ອກີ້ນີ້. ຕາຍ ຊ່າງເວົ້າແທ້ບາດນີ້ ເບິດຫວັງແລ້ວບາດນີ້ ບ່າວບຸນເອີຍ. ໂອ້ຍ ເຮັດໃດເຮົາ ຫວັງແລ້ວ ເບິດຫວັງແລ້ວ ຄັນເປັນແນວນີ້ ຊ່າງເປັນແທ້ນີ້. ຮຶບ ອໍ ພີ່ນ້ອງເອີຍ ຮຶບ ມາ ດຽວພູດຄຸຍນັດໝາຍກັນຢູ່ນີ້ແຫຼະເນາະ ວ່າຈະໄປທາງໃດແດ່. ແມ່ນ ໂອ້ຍ ຕັ້ງຄືກັນ ຂອງຂ້ອຍ ຂອງຂ້ອຍບໍ່ມີເລີຍເດ້ ບໍ່ບຸນ. ນີ້ມັນຫັກໄອ້ເຂົາໃສ່ ໃສ່ໝູ່ເຂົາ. ໝູ່ວ່າໄດ້ ຖອຍໄປທາງໃດບັດນີ້? ຮະ ຖອຍໄປທາງໃດ? ຈັງຫວະ ເຕີມນ້ຳມັນບໍ່ນະ? ຈັງຫວະ ບໍ່ບຸນ ມັນປ່າຢູ່. ທາງບ່າວຈັນໄປກັບໃຜນະ? ບ່າວເຜິ້ງ. ບ່າວເຜິ້ງບໍ? ບ່າວເຜິ້ງເຄີຍລະ ຖືວ່າຫຼາຍຢູ່ພີ່ນ້ອງ. ໃນຮອບນີ້ກໍໄປຊ່ອຍກັນແຫຼະ ທັງບ່າວຕູນກໍບໍ່ໄດ້ມີເຄື່ອງມີຂອງດອກພີ່ນ້ອງ ແຕ່ກໍໄປຊ່ອຍ ຊ່ອຍແຮງແຫຼະ ຊ່ອຍແຮງ ຊ່ອຍເຫື່ອຊ່ອຍແຮງເອົາ ເຮັດແນວໃດ? ໂດຍ. ໄດ້ລະ ໝູ່ໄປທາງໃດ? ພຸ້ນເນາະ. ໂອ້ຍ ອຸ່ນໃຈເບິດ ນຶກວ່າສາວນ້ອຍໄປນຳມື້ກີ້ນີ້ ຊິວ່າແນວໃດ? ພໍໄດ້ອັນອາໄສເນາະ ເງິນເຕີມນ້ຳມັນນະ. ພໍໄດ້ຢືມເນາະ. ເອີ ພໍໄດ້ຢືມນຳລາວ. ມີແຕ່ຂີ່ເຮືອຢ່າງດຽວ. ໄປ ໄປ ເດີນທາງ ທາງເຂົ້າສະໜາມບິນ. ໂອເຄ ໄປ ໄປ ໄປ. ໜ້າແດງເປ້ງໆກ່ອນ ມາແຮງແລ້ວພໍ່ບຸນນະ ມາແຮງແລ້ວປານນີ້ ມື້ເຊົ້ານີ້ຍັງບໍ່ປານໃດ. ກ່ອນອື່ນຖອຍກ່ອນ ຖອຍໃສ່ນ້ຳກ່ອນ. ເພາະວ່າມາຕັ້ງແຕ່ເຊໂປນບໍ່ໄດ້ໃສ່ເລີຍ. ເອີ ປຶບ ປຶບ ເດ້ ເອີ ເພີ່ມພະລັງກ່ອນພີ່ນ້ອງເອີຍ ບາດນີ້. ເອົາລ້ານໜຶ່ງ. ມາ ເພີ່ມກ່ອນພີ່ນ້ອງ. ຄົນລະ ດຽວຊິຊ່ອຍກັນພີ່ນ້ອງເອີຍ ຄົນລະ 500,000. ໂອ້ ບໍ່ເປັນຫຍັງບໍ່ຕູ້. ຮະ ບໍ່ ບໍ່ເປັນຫຍັງ ຊ່ອຍ ບໍ່ເປັນຫຍັງ ຊ່ອຍກັນນີ້ແຫຼະເຮີ້ຍ ເຮັດແນວໃດເນາະ. ໄປແນວນີ້ເຮົາກະ ອັນນັ້ນແຫຼະ ຊ່ອຍກັນ ໄປຢາກເຂົ້າກິນແລ້ວກະຈັ່ງວ່າກັນ. ມັນເຈັບຄໍ ມັນຂຶ້ນເພີ່ມອີກໄດ໋ ບໍ່ຕູນເດ້. ລິດໜຶ່ງເທົ່າໃດເຮີ້ຍ? 32,500. ປີ 31 ຂຶ້ນມາອີກແລ້ວ. ມັນລົງເທື່ອ 300 ເນາະ ຂຶ້ນ ຕັ້ງນັ້ນດີນີ້. ໂອ້ຍ ເດ້ ຄົນຫາຄ່ານ້ຳມັນມາ. ເອີ ມາເລີຍ ມາ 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 ມາ. ສະບາຍດີ ສະບາຍດີເດີ ສະບາຍດີ. ພໍດີ ນີ້ກໍຍັງອັນ ເອົາ ພໍ່ບຸນ ໜຶ່ງ. ໂອ້ ຂອບໃຈ ຂອບໃຈ. ໂອ້ ເນາະ ເຂົາເຈົ້າລະມີ ເຮົາລະບໍ່ມີ. ສອງ ບໍ່ແລ້ວກໍໄປຢືມມັນແຫຼະ. ຊ່ອຍລາວອັນ ປ້ອງຊ່ອຍ 500,000. ເອີ ຊ່ອຍຄ່ານ້ຳມັນ ໃຫ້ວ່າແນວໃດ ເດືອກັນນີ້ແຫຼະ ພໍໄດ້ເຂົ້າ ພໍໄດ້ຊື້ເຂົ້າກິນເນາະ. ພໍໄດ້ຊື້ເຂົ້າກິນ. ຂ້ອຍບໍ່ມີເລີຍຂ້ອຍ ວ່າແນວໃດ. ເອີ ຊ່ອຍກັນ ເຮັດແນວໃດຊະ ຢ່າມັນພີ່ນ້ອງເອີຍ. ສະຫຼຸບທາງລູກພີ່ເພິ່ນວ່າໄປພໍ້ກັນຢູ່ເດີ່ນຍົນ ເດີ່ນຍົນສະຫວັນພຸ້ນແຫຼະ. ໂອ້ ຄັ້ງແລກເດ້ພີ່ນ້ອງນະ ບໍ່ເພິ່ນຊິເຂົ້າໄປອັນ ເພາະວ່າເດີ່ນຍົນນີ້ ພໍ່ໃຫຍ່ທາງ FC ເພິ່ນ ຕາມທີ່ເພິ່ນເວົ້າຫັ້ນນະ ເວົ້າເພິ່ນ ເພິ່ນຊິໄປຄອງໄວ້ຢູ່ຫັ້ນເນາະ. ໜ້າຈະແມ່ນ. ສະບາຍດີທາງບໍ່ຕູນ. ໂດຍ ໂດຍ ສະບາຍດີ. ຍິງຢູ່ນະ QR QR. ເວົ້າແລ້ວຍິງແລ້ວກໍຕື່ນແລ້ວ. ເອີ ໃສ່ກອກສະແກນກໍໃຄຮູ້ຢູ່ດອກລາວວ່າ. ໄປໆ ຊະພຸ້ນແຫຼະ ພໍ້ກັນຢູ່. ໂອເຄ ບໍ່ເພິ່ງ ໂອເຄ ໂດຍ ໂດຍ ຖືວ່າໄປຫຼາຍຄົນຢູ່ພີ່ນ້ອງ. ເດີ ດຸນນັ້ນ ເອົາອັນນັ້ນຂັນ ມັນເຫຼື້ອມ ມັນເຫຼື້ອມ ເຫຼື້ອມ. ເອົາ ຂອບໃຈທາງບໍ່ຕູນຫຼາຍໆເນາະ. ໂດຍ ໂດຍ ໂດຍ. ຊ່ອຍກັນ ເຮັດແນວໃດ ນະ ລ້ານໜຶ່ງເຄິ່ງທາງ ເນາະເຮີ້ຍ ເບິ່ງ ໂອ້ ນະ ຊິນ້ອຍອີກໜຶ່ງຂີດໜ້ອຍໜຶ່ງ. ໂພດໂພດອກອັນ ນ້ຳມັນກໍຂຶ້ນເລື້ອຍໆ. ຊິວ່າແນວໃດພີ່ນ້ອງ. ບາດນີ້ ເອົາ ສະບາຍດີອີກຮອບໜຶ່ງພີ່ນ້ອງ ເຈີກັນ. ໄປ ມີແຕ່ວ່າເຮົານຳໜ້າລົງກ່ອນເທົ່ານັ້ນແຫຼະ. ໂດຍ ໄປ ເພາະວ່າມັນ ແຊນຢູ່ຕາມຫຼັງ. ບໍ່ເຄີຍ ເປັນຄັ້ງແລກເດ້ຂ້ອຍກະ ຄືກັນເດ້ ຄັ້ງແລກທີ່ວ່າໄປຊ່ອຍໄພນ້ຳຖ້ວມນີ້ ຖືວ່າເຮົາບຸນກະຮູ້ສຶກເປັນກຽດເນາະ. ໂດຍ ເປັນບຸນກຸສົນຫຼາຍ. ແມ່ນ ທີ່ໄດ້ເປັນສະພານບຸນໃຫ້ກັບ ຜູ້ຫຼັກຜູ້ໃຫຍ່ເນາະ FC ຫຼາຍໆທ່ານ ຢາກຊ່ອຍໄພນ້ຳຖ້ວມ ເຮົາກໍຢາກຊ່ອຍຄືກັນພີ່ນ້ອງ ແຕ່ວ່ານີ້ເຮົາມີໂອກາດໄປແລ້ວ ເຮົາບໍ່ຊ່ອຍດ້ວຍສິ່ງຂອງ ຫຼືວ່າເງິນຄຳ ແຕ່ເຮົາກໍຊ່ອຍດ້ວຍພາຫະນະ. ແມ່ນ ເນາະ ແຮງ ຄືທາງບໍ່ໂທນກໍບໍ່ມີແລ້ວ ເຄື່ອງຂອງກໍເອົາຊ່ອຍແຮງວ່າຊັ້ນຊະ. ໂດຍ. ຊ່ອຍແຮງໄປນຳໝູ່ນຳຄູ່ ຊ່ອຍກັນແຈກຈ່າຍໃຫ້ທົ່ວເຖິງວ່າຊັ້ນຊະ. ໂດຍ ເນາະ. ຈະໄດ້ບຸນກັນແລ້ວບໍ່ໂທນເອີຍ. ໂດຍ. ເພາະວ່າພາຫະນະເຮົານຳໄປ ຄ່າໝວກນ້ຳມັນນີ້ເນາະ. ແມ່ນ. ນຳສິ່ງຂອງສິ່ງນັ້ນທີ່ມັນເຂົາຕ້ອງການ. ແມ່ນ. ເປັນພວກໄອ້ເຂົ້າສານອາຫານແຫ້ງບໍ່ເນາະ ເປັນພວກ ເສື້ອຜ້າໜ້າແພເນາະ ກະປ໋ອງ ເສື້ອຜ້າໜ້າແພຫຍັງຕ່າງໆຫັ້ນແຫຼະ ທີ່ມັນ ໂອ້ ຈຳເປັນເບິດແຫຼະພີ່ນ້ອງເອີຍ. ຖືວ່າຈຳເປັນເບິດ. ຂ້ອຍເບິ່ງຄລິບບ່າວຕຽງຄືນທີ່ເອົາລາວໄປເມືອງໜອງບົກນັ້ນ. ໂດຍ. ພາຍເຮືອເຂົ້າໄປນະ ຂ້ອຍມາຄິດຢ່າງໜຶ່ງ ຕຳເຂົ້າໃນຫົວຂ້ອຍນີ້ ແບບເຂົາໄປເຂົ້າຫ້ອງນ້ຳເຂົາແລ້ວໄດ໋ ຄວາມໝາຍນະ. ແບບທ່າໜັກປວດຖ່າຍນະພີ່ນ້ອງເອີຍ. ໄປໄດ້ນະ ຈັກຊິ ເຂົາຖ່າຍແບບໃດນະ. ມັນມີທາງດຽວແລ້ວບໍ່ບຸນນີ້ ລອຍເລີຍບໍ່? ລອຍເລີຍ. ໂອ້ ມັນຈຳເປັນເດ້ຊະ ເຮົາຊິໄປເຂົ້າໃສ ຫ້ອງນ້ຳມັນຖ້ວມເບິດເລີຍ. ປວດໜັກປວດເບົາກໍຈຳເປັນລອຍໄປນຳມັນແຫຼະ. ຄິດສະພາບເລີຍເນາະ. ສັດສາວາສິ່ງເນາະເຮີ້ຍ ແບບໄກ່ ເປັດ ໝູ ງົວ ຄວາຍ ແບ້ ຈັ່ງຊີ້ ບໍ່ຢາກນຶກສະພາບເລີຍພີ່ນ້ອງ. ຖືວ່າສຸດທົ່ວເຖິງເບິດເລີຍ ແຂວງສະຫວັນນະເຂດເຮົານີ້. ສຸດໆເລີຍ. ທີແລກກໍຕັ້ງໃຈວ່າພຸ້ນລະຊິຂຶ້ນພຸ້ນ ແຕ່ກໍເບິ່ງກ່ອນ ເອົາບໍລິເວນໃກ້ໆກ່ອນພີ່ນ້ອງ. ໂດຍ. ເອົາແຂວງເຮົາໃກ້ໆກ່ອນ ແລ້ວກໍມັນເປັນແນວໃດ ແລ້ວກໍຈັ່ງວ່າກັນອີກຮອບໜຶ່ງ ວ່າຊັ້ນຊະ. ຟ້າຝົນມັນກໍບໍ່ໄດ້ມີວ່າທ່າທາງວ່າຊິຢຸດຊິຢ່ອນ ຕົກລົງມາຕະຫຼອດ. ແມ່ນ. ເປັນບາງຊ່ວງຊື່ໆ ພີ່ນ້ອງ ທີ່ມັນແດດ ແດດນີ້ແດດລໍ້ໃຈເພິ່ນຕົວະຊັກຜ້າຊື່ໄດ໋ນີ້. ຊັກແລ້ວກໍຕົກມາບາດນີ້. ແວງຂ້ອຍກໍແຂ່ງຝົນມື້ ເຮັດອັນນັ້ນເນາະ ເຮີ້ຍ ປາບໍ່ ແລ້ວກໍ ແມ່ນ ມັນບໍ່ໃຫຍ່ເດ້ປະຕູເດ້. ບໍ່ ນ້ຳມາແຮງແລ້ວມັນລຸໄປເບິດເລີຍ ຕອນຂ້ອຍກໍໄດ້ ພາກັນສ້ອມເມື່ອຄືນ. ໂອ້ຍ ເນາະ ພີ່ນ້ອງ 7 ໂມງແລງ. ບໍ່ສ້ອມກໍບໍ່ໄດ້ເລີຍບາດນີ້. ເພາະວ່າອັນນີ້ພີ່ນ້ອງເອີຍ ອັນນາບໍ່ບຸນກໍແຕ່ລະປີກໍຄືຮູ້ຫັ້ນແຫຼະ ມັນເປັນຮ່ອງນ້ຳເນາະ. ແມ່ນ. ທາງນ້ຳລົງໄປແລ້ວເຮັດຕ້ອນລີໆ ໄລ່ຫຼາຍກວ່າປີໄດ້ ລາວໄລ່ນະ. ໄລ່ທຸກປີ. ນາຂ້ອຍກໍມີຢູ່ ຫາກແຕ່ວ່າມັນບໍ່ມີຜູ້ເຮັດ. ໂດຍ ອັນນີ້ຖ້າ ນີ້ວ່າມັນບໍ່ດີປານໃດເດ້ນີ້ນະ ໄດ້ທ່ານີ້ນະ ເນາະເຮີ້ຍ. ແຕ່ວ່າລຸ້ນພໍ່ເຖົ້າເຂົາຢູ່ແຕ່ກີ້ ລາວສ້ອມແຊມໝ້ອຍມີແຕ່ຮູກະປູລອດໄປນະ ລາວດັກນະ. ໄດ້. ໂອ້ ຄັກ ເຕັມເລີຍແຫຼະເນາະ. ປາກໍງາມອີກນະ. ເຮັດອັນປາແຫຼກພີ່ນ້ອງເອີຍ ເນາະ. ຊ່ວງນີ້ແຫຼະ ເພິ່ນໄດ້ປູໄດ້ປາ ເຮັດປາແຫຼກໄວ້ກິນຍາມເດືອນ 1 ເດືອນ 2 ເດືອນ 3 ເດືອນ 4 ຈັ່ງຊີ້ນະພີ່ນ້ອງ. ຫານສາມປີນີ້. ໃຫ້ຄົນຂ້າງນາມາເຮັດນຳ ໃຫ້ຄົນບ້ານນ້ອຍມາເຮັດນຳ. ເອົາ ໃຫ້ກັນເດ້. ຊ່ອຍກັນອັນຂັນນັ້ນບໍ່? ແມ່ນ ຊ່ອຍເຮັດນັ້ນແຫຼະ. ຊ່ອຍເຮັດໃຫ້ບ່ອນດັກປາແຫຼະ ບ່ອນຕ້ອນບ່ອນລີຫັ້ນແຫຼະ. ຕ້ອນ ແລ້ວກໍຫານສາມ. ວ່າໃຊ້ຂ້ອຍຜູ້ດຽວນີ້ ບໍ່ໄຫວ. ແນວນີ້ວ່າ ຄືຂ້ອຍບໍ່ໄດ້ຢູ່ບ້ານນັ້ນແຫຼະ. ໃຜຊິເບິ່ງຫັ້ນນະ. ແມ່ນ ສ່ວນຫຼາຍກໍຄືເຫັນແຫຼະພີ່ນ້ອງ ແລ່ນວຽກເຮົາຢູ່ເຊໂປນພຸ້ນ. ແມ່ນ. ກະເກັບວຽກເກັບງານ ແລ້ວກະນານໆລົງມາທີຈັ່ງຊີ້ນະ ລົງມາທາງບ້ານພີ້ກໍໄດ້. ແມ່ນ. ແຕ່ທາງເຊໂປນກໍຍັງບໍ່ໄດ້ປະບໍ່ໄດ້ຖິ້ມດອກພີ່ນ້ອງເອີຍ ກະຄິດໄວ້ຢູ່ ແລ້ວທາງນີ້ຊ່ອຍວຽກຊ່ອຍງານໝູ່ທາງນີ້ແລ້ວ ແລ້ວກະຈັ່ງຊິຂຶ້ນໄປດຳເນີນການເນາະ. ເລື່ອງບໍ່ຕູນກໍຍັງມີງົບທີ່ຄ້າງຄາສຳລັບເຂດຂອງທາງນ້ອງປັອບ. ໂດຍ. ຍ້າຍຟືນຍ້າຍໄຟເຂົ້າແຫຼະພີ່ນ້ອງເອີຍ ແລ້ວກໍພ້ອມຊື້ເຄື່ອງຊື້ຂອງເຮັດຫ້ອງນ້ຳວ່າຊັ້ນຊະເນາະ. ແລ້ວນ້ອງປັອບຂຶ້ນໄປລອບນີ້ກໍຈັດການແລ້ວເນາະ. ແມ່ນ. ງົບຫ້ອງນ້ຳພໍເບິດແລ້ວບໍ່? ກໍບວກນຳຂ້ອຍກັບບ່າວຊຽງນີ້ກໍຍັງແຫຼະ ບ່າວບຸນນີ້ ກໍຍັງຢູ່ ເພາະວ່ານຳບ່າວຊຽງເທົ່າໃດ ນຳບ່າວຊຽງກໍ 10 ລ້ານຫັ້ນນະ ກໍຊິວ່ານຳຂ້ອຍກໍເຫຼືອຈາກເທົ່າໃດ ຊື້ເຄື່ອງ ຊື້ເສົາ ຊື້ທໍ່ ແລ້ວກໍຍັງຢູ່ປະມານ 4 ລ້ານປາຍ ປະມານນີ້ແຫຼະ. ຂ້ອຍກໍຂຶ້ນໄປລອບນີ້ກໍນ້ອງ ອັນນັ້ນ ນ້ອງວັດໃຈ. ວ່າຊິຖາມຢູ່ ເຫັນ FC ເພິ່ນຄອມເມັນວ່າ ບ່າວບຸນມີງົບເປີດສົມທົບວ່າຊັ້ນ ໄດ້ເທົ່າໃດແລ້ວບ່າວບຸນ? ລວມເບິດ 23,000 ເມື່ອວານນີ້ທາງປ້າເລັກເພິ່ນໂອນມາ 20,000 ໄວ້ສ້າງເຮືອນເພິ່ນແຫຼະ. ໂອ້ ໂອ້ ດີໃຈຫຼາຍ ບຸນກໍໄດ້ພີ່ນ້ອງເນາະ ທີ່ໃຫ້ນ້ອງເພິ່ນມີເຮືອນແຫຼະ. ໂດຍ. ຢ່າງໜ້ອຍກໍໃຫ້ມັນໄດ້ດີກວ່າເກົ່ານະ ກວ່າເກົ່ານະ ເນາະ ເຮືອນເຊນະ ເນາະ ຍັງບໍ່ໄດ້ແທ້ກໍໃຫ້ນ້ອງເພິ່ນຕັ້ງເສົາ ຫົກເສົາ ແລ້ວກໍບໍ່ມີແທ້ກໍພາກະຈາດອ້ອມທັງສັງສີມັນ ພໍຝົນບໍ່ຫົວໃສ່ຫົວເນາະ. ໄຄກວ່າເກົ່າຫຼາຍເທົ່າແລ້ວຊັ້ນ. ໂອ້ ດີຫຼາຍເດີແຫຼະ ຖ້າວ່າງົບມັນພຽງພໍໃຫ້ນ້ອງເພິ່ນກໍດີຄືກັນ. ແຕ່ວ່າງົບປະມານ 23,000 ນີ້ ກໍຊິໄດ້ປະມານນັ້ນແຫຼະເນາະ ຖ້າວ່າບໍ່ມີເພີ່ມເຕີມເຂົ້າມາເນາະ. ແມ່ນ. ຄ່າຊ່າງເດ້ບາດ. ຄ່າຊ່າງອີກ ພີ່ນ້ອງເອີຍ ກໍເບິ່ງນຳກັນ ພີ່ນ້ອງເອີຍເນາະ ແຕ່ທາງບ່າວຕູນກໍຍັງບໍ່ໄດ້ເຂົ້າໄປຫານ້ອງເພິ່ນຈັກເທື່ອ. ດຽວຂຶ້ນໄປຮອບນີ້ພຸ້ນແຫຼະ. ໂດຍ ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ຄືອີກເຄສໜຶ່ງກໍ ນະຕອນນີ້ກໍແມ່ນນີ້ແຫຼະ ນ້ອງນ້ອຍຂາຍກອຍ ພີ່ນ້ອງເອີຍ ອັນນັ້ນກໍໜັກຄືກັນ ເນາະ ວ່າບຸນນະ ເປັນຕາແພງເນາະ ນ້ອງເພິ່ນເນາະ. ແມ່ນ ເວົ້າເປັນ ສອງເປັນນ້ອງບໍ່? ແມ່ນ ສອງເອື້ອຍນ້ອງ ເອື້ອຍກັບນ້ອງ. ຖ້າແບບເຮົາຂໍອະນຸຍາດຄົນທຸກແບບໃນເມືອງຫັ້ນນະ. ແມ່ນ ເພິ່ນໄດ້ ຜູ້ເອື້ອຍຮຽນຢູ່ ປໍໃດກໍ ປໍ 4 ບໍ່ ຜູ້ນ້ອງ ປໍ 3. ເວົ້າເປັນແດ່ຄົນໃນເມືອງເດ້ ຈັກເວົ້າຈັກວ່າ. ແມ່ນ ແຕ່ວ່າທາງແມ່ເພິ່ນນັ້ນ ອັນນັ້ນ ພີ່ນ້ອງເອີຍ ເພິ່ນຢູ່ພຸ້ນເດ້ ບ້ານນາມ່ວງບໍ່? ບໍ່ແມ່ນນາມ່ວງທີ່ເຮົາຊິໄປເດ້. ແມ່ນເນາະ. ຢູ່ພຸ້ນ ຢູ່ ທາງເມືອງພີນບໍ່? ທາງເຂົ້າລານມຸນ ປ່າລານ. ເຂົ້າໄປໃນພຸ້ນຫັ້ນນະ ພີ່ນ້ອງເອີຍ ກະແມ່ເພິ່ນກະເປັນຄົນຊົນເຜົ່າ. ແລ້ວມາໄດ້ຜົວ ແຕ່ວ່າຜົວລາວພັດເປັນຄົນຢູ່ບ້ານໂຄກນ້ອຍ ໂຄກຜາຫວາຍນີ້. ເອົ້າ ບໍ່? ຖາມຂ້ອຍ ຖາມເມຍຂ້ອຍຢູ່ ລາວວ່າ ອັນ ຮູ້ຢູ່ ລາວວ່າ ຫັ້ນນະ ພີ່ນ້ອງ. ແຕ່ກ່ອນຕ່າງຄົນຕ່າງມີຄອບຄົວມາກ່ອນນະ. ຕ່າງມີ ຄືຜົວລາວນີ້ກະມີຄອບຄົວມາກ່ອນ ມີລູກມີເຕົ້າ ແລ້ວບັດນີ້ເມຍຕາຍຈາກ. ທັງຜູ້ເມຍລາວກະມີຄອບມີຄົວ ມີລູກມີເຕົ້າຄືກັນຫັ້ນນະ ແລ້ວກະໄດ້ມາພົບພໍ້ກັນນີ້ນະ. ຟັງເບິ່ງພີ່ນ້ອງເອີຍ ທາງນີ້ກະຕະລຸໂຕນຢູ່ ທີ່ວ່າແນວໃດ ອາໄສດິນເຂົາຢູ່ຫັ້ນແຫຼະ. ໂດຍ. ຢູ່ໃນປ່າດົງທຶບ ຄ່ຳມານີ້ບໍ່ເວົ້າ ຍາມບາງເທື່ອເຫັນຮອດງູສິງ ງູເຫົ່າພຸ້ນລະລອຍຜ່ານລາວວ່າ. ມັນເປັນດົງເດີ ຄືຊີ້ແຫຼະ. ເນາະ. ແມ່ນ ວ່າຊິວ່ານັ້ນນະ. ເບິ່ງເນາະ ກໍຊິໄດ້ສ່ຳໃດກໍໄດ້. ແມ່ນ. ທາງເບົາລີເລີຍພໍ່ເນາະ. ແມ່ນ ທາງເບົາລີ ພໍ່ນ້ອງເພິ່ນຂາຍກ້ອຍ ພໍໄດ້ຊື້ເຂົ້າກິນລາວ. ແຕ່ວ່ານະຕອນນີ້ກໍຖືວ່າໄດ້ຫຼາຍເຕີບແລ້ວ ເຂົ້ານ້ຳຊຳປາ. ບ່າວຈັນເນາະ. ແມ່ນ ລ່າສຸດເຫັນທາງບ່າວຈັນບໍ່ລົງໄປ ມີເງິນບໍ່ມອບໃຫ້ນຳແດ່ ກໍດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ຫຼາຍໆທ່ານ ຫຼາຍໆຊ່ອງທາງ ວ່າຊັ້ນຊະ ໃນຄັ້ງນີ້ເນາະ. ໄປ ດຽວມັນຊິຍືດຊິຍາວ ພີ່ນ້ອງ ພຸ້ນແຫຼະ ດຽວພົບພໍ້ກັນອີກເນາະ ຢູ່ລະຫວ່າງການເດີນທາງເດີພີ່ນ້ອງເດີ ພຸ້ນແຫຼະ. ຕອນນີ້ຫາກຮອດໜອງໂກມ ເສັ້ນທາງລົງສະຫວັນນະພີ່ນ້ອງເອີຍ ເຂົ້າຕົວເມືອງ. ໂອ້ຍ ເບິ່ງແດ່ ບ່າວບຸນ ເປັນຫຍັງນ້ອຍໆ ຂີ່ລົດໄຟຟ້າ ຢ້ານເດີພີ່ນ້ອງ. ທ້ອງມັນນະ ຂີ່ ນ້ອຍເກີນ ໂພດໂພ. ໄປ ເດີນທາງກ່ອນພີ່ນ້ອງເອີຍເນາະ ໄປ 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 ພີ່ນ້ອງ. ໂອ້ຍ ຕົກໃຈເບິດ ຮອດວົງວຽນພີ່ນ້ອງເອີຍ ວົງວຽນແລນເສົາ. ໄປຫານ້ອງເພິ່ນກໍພຸ້ນແຫຼະ ບ່າວບຸນ ສາລະວັນ ລົງພຸ້ນແຫຼະ ແລ້ວມັນມີຢູ່ປ້າຍເຂົ້າວັດ. ໂດຍ. ແລ້ວກໍລ້ຽວຂວາເຂົ້າໄປ ລົງພຸ້ນແຫຼະ ລານຂ້າມມຸກດາຫານ. ໂອ້ ຕາຍຄັກແທ້ນີ້ ອອກອັນທາງບ້ານໂຄກບໍ່ໄດ້ດອກອັນນີ້. ໄປ ມຸ່ງໜ້າພຸ້ນແຫຼະພີ່ນ້ອງເອີຍ. ສະໜາມບິນ. ເຂົ້າສະໜາມບິນພຸ້ນແຫຼະເນາະ. ພໍດີນັ້ນ ທາງ FC ເພິ່ນນະ ພວກເຄື່ອງຂອງຫັ້ນແຫຼະ ທີ່ຈະຈັດຕຽມຂຶ້ນລົດແຕ່ລະຄັນ ອັດເບິ່ງກ່ອນ ບໍ່ຮູ້ວ່າມັນຊິເຫຼືອບໍ່ ຫຼືວ່າຈັ່ງໃດ ຊິພໍດີບໍ່ ຈັ່ງວ່າກັນພີ່ນ້ອງເອີຍ. ຈາກນີ້ລົງໄປກໍບໍ່ໄກດອກ ເສັ້ນນີ້ມັນເປັນເສັ້ນອັນໜຶ່ງແນ່ເນາະ. ແມ່ນ. ເສັ້ນ A1. ເສັ້ນ A1 ມຸ່ງໜ້າລົງໄປ ລົງໄປອີກໜ້ອຍໜຶ່ງກໍແມ່ນພຸ້ນລະ ຊິມີທາງລ້ຽວລັດລົງໄປຫຼັກ 35 ພີ່ນ້ອງ ແມ່ນເຂົ້າສູ່ຖະໜົນເລກທີ 13 ໃຕ້ ລົງພຸ້ນລະ ປາກເຊພຸ້ນ. ແຕ່ວ່າລ້ຽວຂວາມານີ້ກໍແມ່ນເຂົ້າຕົວເມືອງເລີຍ ເລາະແຄມຂອງ. ເອົາ ຄັນບໍ່ຕົກກໍໄຄຢູ່ດອກ ພໍໄດ້ສະດວກສະບາຍ. ບໍ່ແມ່ນຫຍັງ ບ່າວຕູນເປັນຫ່ວງນຳໄມ້ເນາະ ບ່າວບຸນ ໄມ້ນີ້ແຫຼະ ວ່າລົງຝົນຕົກຖືກລະອອງຝົນກໍຍັງຮຽບຮ້ອຍເລີຍ. ເຮີ້ຍ ຂ້ອຍວ່າຈຸ່ມເລີຍວ່າ ຈຸ່ມເລີຍ ບໍ່ຕາຍບໍ່ເອີຍ? ຂໍມາແຊຂ່າວສານກ່ອນ ບໍ່ໄດ້ເປີດ. ຟື້ນບໍ່ບັດນີ້? ຟື້ນ. ແນ່ ຈຸ່ມແຊງເຕີບແລ້ວ. ຫັກໄມຢູ່ນີ້. ລືມບໍ່ ຫຼືວ່າແນວໃດ? ລືມ. ລືມວ່າມີໄມຢູ່ໃນຄໍ. ແມ່ນ ຈຸ່ມປວດປວດ ຮຽບຮ້ອຍວ່າ. ມາແຊຂ່າວສານມາເບິ່ງ. ໂດຍ. ຄືນຊີບ. ດີແລ້ວຍັງໄດ້ເນາະ. ອຶບ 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 ໄປ ໄປທາງພຸ້ນລະ. ຂ້ອຍກໍຍັງບໍ່ເຄີຍເຂົ້າຈັກເທື່ອເດ້ ອັນສະໜາມບິນນີ້ແຫຼະ. ຄືກັນແຫຼະ. ຖືວ່າຄັ້ງແລກເລີຍພີ່ນ້ອງ. ໂອ້ ເຄີຍເຂົ້ານີ້ຄິວແລ້ວ. ຄັ້ງແລກກໍດີ ຂະໜາດວ່າຢູ່ແຂວງເຈົ້າຂອງແທ້ໆ ຍັງບໍ່ໄດ້ເຄີຍເຂົ້າ ເພາະວ່າເຮົາມັນບໍ່ຮູ້ວ່າຊິໄປໃສນະພີ່ນ້ອງເອີຍ. ຄຳວ່າເດີນທາງໄກກໍ ເຮົາກໍບໍ່ໄດ້ພ້າວປານນັ້ນນະ. ສ່ວນຫຼາຍກໍມີແຕ່ລົດສ່ວນໂຕຫັ້ນແຫຼະ ພາກັນໄປ. ປຶບ ລົດທີ່ນ້ອຍແຊງເນາະ. ຝາກເນາະ. ປຶບ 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 ຮຽບຮ້ອຍທາງນັ້ນ. ຮຽບຮ້ອຍ. ປັບ ປັບ ຄັກນີ້ເນາະພີ່ນ້ອງ. ໂອ້ຍ ເຂົ້າທ່າພີ່ນ້ອງເອີຍ. ຄ່າທຳນຽມໃນບັນທຸກຫຼາຍ. ປຶບ ທາງໜ້ານີ້ເນາະ ທາງດຽວກັນເນາະ. ກາຍສີ່ແຍກ. ປຸບ ປຸບ ປັບ. ທີ່ນ້ອງກໍໄປກັນ ນີ້ເຂົາໂຮມລາວ. ແມ່ນບໍ່? ລົດເຈ້ນ້ອຍເນາະ. ໄປກັນ. ເພາະວ່າເຫັນລາວເວົ້ານະມື້ນັ້ນ. ນີ້ຜ້າຫົ່ມລາວນີ້. ໃນທ້າຍເນາະ. ຜ້າຫົ່ມລາວ. ເບິ່ງ ເບິ່ງພີ່ນ້ອງເອີຍ ໂອ້ ອຸ່ນໃຈແລ້ວຈ້ະ. ພໍຢືມກໍຢືມແລ້ວພີ່ນ້ອງ. ເຮັດແນວໃດ ພໍໄດ້ເຕີມນ້ຳມັນ ພໍໄດ້ຊື້ຢາກຊື້ກິນ. ເນາະ ແຕ່ວ່າຫຼາຍແລ້ວ ຢູ່ໃນຄັນລົດລາວກໍຍັງມີໃຜໄປນຳນີ້ ເຫັນຫຼາຍຄົນຢູ່. ໄກເຕີບຢູ່ເນາະ. ມັນຊິຂອດລົງກັນພຸ້ນແຫຼະນີ້ນະ. ຂອດລັດລົງໄປພຸ້ນເລີຍພີ່ນ້ອງເອີຍ ເສັ້ນຫຼັກ 3. ປຶບ ປຶບ ປຶບ. ຮອດແລ້ວທາງລ້ຽວ. ເຂົ້າສະໜາມບິນ. ປຶບ ແພງບໍ່ໄດ້ໄປສັກໄປວຽງເນາະ. ຈັ່ງຫວະ ບໍ່ໄດ້ສັ່ງ ຖາມເບິ່ງເນາະເອີຍ ວ່າຍັງບໍ່ເຄີຍຂີ່ເຄືອບໍ່ມັນນີ້. ແປັບດຽວຮອດເນາະ. ແມ່ນ. ໂອ້ ຄັ້ງແລກເດີມາຮອດ. ໂດຍ. ໃສບາດນີ້ ທາງໃດເນາະບາດນີ້ ໄປວົນທາງໃດເຮີ້ຍ. ອຶບ ແປ້ນເອີເຕີນຢູ່ບາດນີ້. ໃສ່ທີມງານເຮົາ ເຂົ້າໄປໃນເລີຍບໍ່? ຈັ່ງຫວະ. ໂອ້ ເຂົ້າໄປໃນເລີຍ. ອາຄານໂດຍສານ ບ່ອນຈອດລົດ. ບໍ່ແມ່ນເນາະ. ພຸ້ນແຫຼະ. ໂອ້ ນະຍຸນ. ເຮີ້ຍ. ໃຊ່ເລີຍ. ໄປໃສບາດນີ້? ໂອ້ຍ ວົນນີ້ມັນຊິອອກໄດ້ບໍ່ ບໍ່ໄດ້ບາດນີ້. ຖ້າຜູ້ໂດຍສານໂລດແລ້ວນີ້. ຮະ? ເອີຍ ແມ່ນບໍ່ນີ້? ນຶກວ່າແລ້ວນີ້. ຊິໜ້ອຍເຮົາມາສົ່ງຄົນໄປວຽງຊື່ຈັກ. ຈັ່ງວ່າ. ອັນນີ້ກໍຕາມມາຢູ່ນີ້ແຫຼະ. ຕາມມາຢູ່ ອຸ່ນໃຈແລ້ວ. ໂອ້ ໃຄຢູ່ຊັ້ນ ໃຄຢູ່ ພຸ້ນໆ ມາແລ້ວ. ມີແຮງ ວ່າມັນຊິໜ້ອຍ ຊິໜ້ອຍໄປ ມີແຮງຫຼາຍເຕີບ. ເອົາ ເຄື່ອນອີກ ເຄື່ອນອີກ ພຸ້ນລະ ທ້າຍໆ ພຸ້ນລະ ເຮົາກໍໄດ້. ໂອ້ຍ ຫົວເດ້. ແຕ່ວ່າບໍ່ບຸນ ອັນ ຜູ້ໂດນປ່າໃຊ່. ແມ່ນ ຄືບໍ່ເຫັນເນາະ ໄປທາງໃດແຫຼະ ຄືວ່ານຳໜ້າເຮົາ. ມາເອົາເຄື່ອງຢູ່ໃສນີ້? ເຄື່ອງຢູ່ສະໜາມບິນບໍ່? ບໍ່ຮູ້ຄືກັນ ຂ້ອຍກໍຕ້ອງຖາມບ່າວຕຽງ. ນີ້ລົງມາແລ້ວ. ເອົາ ພີ່ນ້ອງ ເນາະ ມາຮອດສະໜາມບິນລະ. ໄປ ລົງເບິ່ງກ່ອນພີ່ນ້ອງ. ໃສ ຢູ່ທາງໃດເອີຍ? ຄັ້ງແລກໃນຊີວິດໄດ້ເຂົ້າມາ. ຄືກັນນັ້ນແຫຼະ ຄືກັນນັ້ນແຫຼະ. ເພິ່ນເຂົ້າເບິ່ງຊື່ແລ້ວວ່າສະໜາມບິນເປັນແບບໃດ. ສະບາຍດີ ສະບາຍດີ. ສະບາຍດີເດີ. ຍັງບໍ່ເຫັນຢູ່ເນາະ ບໍ່ ຍັງບໍ່ເຫັນວ່າບຸນບ້ານປ່າຢູ່. ບຸນບ້ານປ່າຈັກຫາຍເຂົ້າໄປໃສ. ໄປແວ່ເອົາເອກະສານລົດວ່າຊັ້ນ. ບໍ່ຍາວບໍ່ໄດ້ມາບໍ່? ມາຄືກັນ. ບໍ່ບຸນພຸ້ນແຫຼະ ມາອຸດໜູນປ່າ ນ້ອງເພິ່ນ. ເຈົ້າຈັກຄົນຈະ? ສອງ. ໃຊ້ເຄື່ອງເອົາມາແລ້ວ. ດິບສະຫຼັດແລ້ວ ມັນປຽກມັນຫຍັງເນາະ ເນາະ. ແຊບເດ້ຕິ. ຕ້ອງຕຽມພ້ອມເດ້. ກິນແຊບ. ຢ້ານ ຕຽມບໍ່ເຄື່ອງໄປນະ ຕົ້ມໆແລ້ວ. ຍັງອູ້ລາວຈອຍໆນີ້ ຜູ້ນີ້ເອົາໄປກິນບໍ່ ດູດເອົາໄປເບິດ. ຕຸ້ຍ ແມ່ນບໍ່? ເບັງໄດ້ນ້ອງເມກ ເບັງໄດ້ບັດ. ຕະກີ້ນັ້ນ ຫຸ່ນນັ້ນ ດູດເອົາພະຍາດເຮົາໄດ້ເນາະ. ຕະກີ້ກິນນີ້ໄດ້ກໍບໍ່ຕຸ້ຍ. ກິນແຊບ ກິນແຊບນອນຫຼັບ. ເພິ່ນບາດນີ້ ໄປນຳເຮົາເນາະ ໜ້ອຍບໍ່ຮອດ 3 ຊົ່ວໂມງ ຫິວເຂົ້າອີກແລ້ວ. ກິນບາດນີ້ຕິ. ຄົນເຮົາກໍປ່ຽນແປງໄປໄດ້. ຮະ ພີ່ນ້ອງເອີຍ ດຽວຖ້າກ່ອນ ຜູ້ມາແລ້ວ ທາງນັ້ນກໍໜ້າຈະແມ່ນບຸນມັນປ້າແລ້ວກັນນະ. ເອົາ ນີ້ຊິເປັນສະໜາມບິນເດີພີ່ນ້ອງເດີ. ຢູ່ໃສເຈ້? ຢູ່ໃສເຄື່ອງນະ? ເຂົາມາຕາມເຈົ້າແລ້ວນີ້. ຕາມກົ້ນເຈົ້າແລ້ວນີ້ນະ. 7788 ຢູ່ເລີຍລະບາດນີ້. ຍັງບໍ່ເຫັນມາຢູ່. 78 ຍັງບໍ່ມາ. ກໍຊິວ່ານີ້ນະ ຍັງມາຫຼັງແລ້ວ ຕາມເບິ່ງ. ໃຄຢູ່ເຈ້ ລາວໄປອຸ່ນໃຈຢູ່ບໍ່ບຸນ? ພໍໄດ້ນີ້ແຫຼະ. ເຄຍໃໝ່ກ່ອນຈ້ະ. ເອົາ ອັນນີ້ໄດ້ ເວົ້າ ເອົາແທ້ແຫຼະເນາະ. ຕົວເລີຍພີ່ນ້ອງເອີຍ. ຄົນ ເພາະວ່າລາວວ່າທາງເຂົ້າເດີ່ນບິນລາວວ່າ. ເຫັນລາວວ່າຫັ້ນນະ. ຢ້ານທາງເຂົ້າບໍ່ຈັກ. ຈັກຊິແມ່ນຢູ່ໃສນີ້ ຫາຢູ່ນີ້ ຫຼືວ່າທາງເຂົ້າເພິ່ນວ່າບໍ່ໄດ້ເຂົ້າໃນບໍ່ເນາະ? ທາງເຂົ້າ ຄືທາງເຂົ້າ ຮ້ານລາວບໍ່ໄດ້ຈັກແມ່ນີ້ເນາະ. ຄືເພິ່ນແນມບໍ່ຕຽງຊະດອກ ຄັບ. ບໍ່ຕຽງຢູ່ທາງຫຼັງ ບໍ່ຕຽງຢູ່ທາງຫຼັງສຸດ. ແມ່ນ. ຕ້ອງເຂົ້າໄປເບິ່ງຢູ່ນອກກ່ອນບໍ່ ເນາະ. ຕ້ອງ ຢ້ານຖ້າຢູ່ພຸ້ນບໍ່ຈັກຂ້ອຍວ່າ. ນັ້ນ ບໍ່ບຸນ ຕ້ອງຫາໄປບຸນບໍ່? ບໍ່ບຸນມັນປ້າພີ່ນ້ອງເອີຍ. ເອັດ ດື້ໆ ບາດນີ້ ບໍ່ຮູ້ໃດ. ໂອ້ໂຫ ໂທຖາມເບິ່ງດູຫາ. ປະສານເບິ່ງ. ເອົາ ພີ່ນ້ອງເອີຍ ພໍ່ຕຸນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຝາກພີ່ຝາກນ້ອງ ຊ່ອຍເປັນກຳລັງແຮງໃຈ ແລະ ຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ວ່າເຮົາຊິລົງໝູ່ບ້ານໃດ ແຂວງໃດ ເມືອງໃດ ແລ້ວຈັ່ງວ່າກັນເນາະ ພີ່ນ້ອງເນາະ. ນະຕອນນີ້ມາຮັບເອົາເຄື່ອງ ແຕ່ຍັງບໍ່ເຫັນທາງບໍ່ຕຽງ ພີ່ນ້ອງເຂົ້າມາ. ເອົາ ດຽວວ່າກັນເດີ ພີ່ນ້ອງເດີ. ຢູ່ດີມີແຮງ ໂຊກໝານລ່ຳລວຍ. ສະບາຍດີເດີ.